ສາທຸເດີ. ມື້ນີ້ໄມ້ຂໍໃຫ້ສິ່ງສັກສິດ ບໍ່ວ່າຈະເປັນສາສະໜາໃດ ໄມ້ສະມາປະຕິຍານຕົນຕໍ່ທຸກຄົນວ່າ ໄມ້ບໍ່ເຄີຍຫຼິ້ນ ຫຼື ລັກລົມກັບອ້າຍເຈີຣີມາກ່ອນ ແລະ ໄມ້ຂໍເຊີນໃຫ້ໄມ້ລົມ ບໍ່ວ່າລາວຈະຢູ່ແຫ່ງຫົນໃດ ຫຼືວ່າລາວຈະຢູ່ສະຫວັນຊັ້ນຟ້າບ່ອນໃດ ໄມ້ຂໍໃຫ້ລາວລົງມາເບິ່ງ ແລ້ວກໍເປັນສັກຂີພະຍານໃຫ້ໄມ້ ວ່າໄມ້ນະບໍ່ເຄີຍໄປຍາດ ຫຼືວ່າໄປລັກຫຼິ້ນລັກລົມຜົວລາວ ຫຼືວ່າໄປກ້າວກ່າຍອີ່ຫຍັງທີ່ເປັນຂອງລາວເລີຍແມ້ແຕ່ນ້ອຍ. ໄມ້ຂໍສາບານ ແລະ ປະຕິຍານຕົນ ຖ້າວ່າໄມ້ໄປຫຼິ້ນກັບອ້າຍນົບພະລັດກ່ອນໜ້າທີ່ລາວເສຍຊີວິດ ໄມ້ຂໍໃຫ້ສະຫວັນລົງໂທດໄມ້ ໄມ້ຂໍໃຫ້ໄມ້ເຮັດຫຍັງກໍບໍ່ຂຶ້ນບໍ່ເກີນ ທຳມາກໍບໍ່ຂາຍບໍ່ໄດ້ ເຮັດຫຍັງກໍບໍ່ມີຄົນມາຊື້ເນາະ ແລະກະບໍ່ມີຊື່ມີສຽງໃນສັງຄົມ. ແຕ່ຖ້າໄມ້ບໍ່ໄດ້ກ້າວກ່າຍເອື້ອຍເພິ່ນ ໄມ້ບໍ່ໄດ້ຫຼິ້ນຜົວເອື້ອຍເພິ່ນຕັ້ງແຕ່ເພິ່ນຍັງບໍ່ໄດ້ເສຍຊີວິດ ໄມ້ຂໍໃຫ້ຄົນທີ່ສາບແຊ່ງໄມ້ ຂໍໃຫ້ຄົນທີ່ມາເວົ້າໃສ່ໄມ້ ຂໍໃຫ້ຄົນທີ່ແບບມາດ່າໄມ້ ທຸກຢ່າງຫັ້ນນະ ຍ້ອນກັບໄປຫາເຂົາໝົດເລີຍ ເພາະວ່າຄືໄມ້ນະ ໄມ້ທົນບໍ່ໄດ້ແລ້ວທຸກມື້ນີ້ນະ ມີແຕ່ຄົນມາສາບມາແຊ່ງໄມ້ ທັງທີ່ແບບໄມ້ບໍ່ໄດ້ເຮັດແບບນັ້ນເລີຍ ໄມ້ບໍ່ໄດ້ໄປລັກຫຼິ້ນອ້າຍເພິ່ນ ໄມ້ຂໍໃຫ້ຄົນທີ່ສາບແຊ່ງໄມ້ທຸກຢ່າງ ຖ້າໄມ້ບໍ່ໄດ້ເຮັດນັ້ນເປັນຄວາມຈິງ ຂໍໃຫ້ທຸກຢ່າງນັ້ນສະທ້ອນກັບໄປຫາທຸກຄົນ ແລະ ໄມ້ກໍຂໍໃຫ້ໄມ້ມີຊື່ມີສຽງ ໄມ້ຂໍໃຫ້ໄມ້ມີແຕ່ຄວາມຈະເລີນ ຂໍໃຫ້ເອື້ອຍມາຊ່ວຍເກື້ອໜູນໄມ້ ຖ້າໄມ້ບໍ່ໄດ້ເຮັດສິ່ງຊົ່ວໆນັ້ນກັບເອື້ອຍ ຂໍໃຫ້ເອື້ອຍມາສົ່ງເສີມໄມ້ ໄມ້ຫາເງິນໃຫ້ຄ້າຂຶ້ນ ໃຫ້ໄມ້ເປັນຄົນທີ່ເກັ່ງຂຶ້ນ ມີຊື່ມີສຽງ ໄມ້ຂໍສາບານເລີຍທຸກຄົນ ໄມ້ເວົ້າຈາກຄວາມຮູ້ສຶກໄມ້ແລ້ວ ຄືໄມ້ບໍ່ຮູ້ຈະເຮັດຈັ່ງໃດແລ້ວ ໄມ້ເວົ້າຄວາມຈິງໄປ ທຸກຄົນກໍບໍ່ເຊື່ອ ຄືຕໍ່ໃຫ້ໄມ້ຈະເອົາອີ່ຫຍັງໃຫ້ເບິ່ງ ທຸກຄົນກໍບໍ່ເຊື່ອ ມີທາງດຽວທີ່ໄມ້ຊິເຮັດ ໄມ້ກໍຄືໄມ້ມາສາບານຕໍ່ໜ້າຮູບເອື້ອຍເພິ່ນແລ້ວນະ ໄມ້ຂໍໃຫ້ມື້ນີ້ໄມ້ຈະບໍ່ເວົ້າເຖິງເອື້ອຍເພິ່ນອີກແລ້ວ ໄມ້ຄິດວ່າໄມ້ຊິບໍ່ເວົ້າເຖິງ ແຕ່ວ່າໄມ້ຮັບກັບກະແສຕອນນີ້ບໍ່ໄຫວອີ່ຫຼີທຸກຄົນ ຄືໄມ້ນອນບໍ່ໄດ້ ໄມ້ນອນບໍ່ໄດ້ມາ 2-3 ມື້ແລ້ວ. ສູ ລ່າສຸດຈຸດທູບຊະຫວາ ຈຸດທູບສາບແຊ່ງຊະຫວາ. ຈັກກູຊິອຶ້ງອັນໃດກ່ອນບຸ. ຈັກຊິສາບແຊ່ງອີ່ຫຍັງຄືນ. ຄັນມັນບໍ່ແມ່ນຄວາມຈິງ ນ້ອງກໍບໍ່ຮັບ. ຄັນສາບແຊ່ງກໍຊິຖືກເອື້ອຍນຳເດ້ນີ້. ກູຖືພາຄາທ້ອງ ກູສາບແຊ່ງຄືນ ເອົາແມ. ເອື້ອຍໜູກໍຍັງວ່າແລ້ວ ການທີ່ໄດ້ເຂົ້າມາເປັນເມຍໃໝ່ ຫຼື ມາເຮັດໃຫ້ຊີວິດພໍ່ນ້ອງເບວນະດີຂຶ້ນນະ ມັນບໍ່ຜິດ. ມັນຜິດບ່ອນທີ່ໄປຫຍຸ້ງກັບຊັບສິນເຂົາ ໄປໂພສຂາຍລົດເຂົານະ ໄປໂພສຫາສະແຕັກເຮັດຫຍັງ ມັນຢູ່ຄືແຂ້ວເບື້ອງເທິງຫັ້ນນະ. ບໍ່ຕ້ອງໄປຫຍຸ້ງກັບຊັບສິນເຂົາ. ສອງຄົນພວກເຈົ້າຈັບມືກັນສ້າງກັນສາ ເລີ່ມໃໝ່ ແລ້ວເຮັດບຸນຫານ້ອງໃໝ່ຫັ້ນນະ ແລ້ວແມ່ນເປັນການດີ ຂໍໂອກາດຈາກສັງຄົມນະ ເປັນການດີທີ່ສຸດ. ອັນນີ້ສວນກະແສອອກມາຈຸດທູບນົບສາບແຊ່ງເຂົາ. ໂອ້ຍ ເວົ້າແທ້ ຈັກຊິອຶ້ງຫຍັງກ່ອນດີ. ເອື້ອຍໜູວ່າຄົນແບບນີ້ເຮົາບໍ່ຄວນເຂົ້າໄປຫຍຸ້ງເລີຍໄປ. ບັດນີ້ນະ ເອື້ອຍນີ້ທັງບລັອກທັງແບນ ແຕ່ມາເຫັນຂ່າວຫັ້ນ ຂ່າວເຂົາເຈົ້າແຊຂຶ້ນມາວ່າລາວໄປຈູດທູບຕໍ່ໜ້າຮູບໃໝ່ຫັ້ນນະ. ຄອບຄົວກໍບໍ່ບອກແດ່ບໍວ່າກ່ອນຊິເຮັດຫຍັງນະ? ເຈີຣີ ນ້ອງກໍບໍ່ບອກແດ່ບໍ? ນ້ອງກໍບໍ່ເຕືອນເອົາລາວແດ່ບໍວ່າບໍ່ໃຫ້ລາວເຮັດ? ເອົາຮູບຂອງໃໝ່ມາຕັ້ງ ແລ້ວມາຈູດທູບຫັ້ນນະ ມັນບໍ່ແມ່ນແນວເຮັດ. ຄືບໍ່ເຕືອນເອົາກັນ ຄືບໍ່ຫ້າມເອົາກັນແດ່ນ້ອງເອີຍ. ສູ ອີອັນນີ້ລະວ່າຖອຍ. ສິ່ງທີ່ເຈົ້າຜິດຄືເຈົ້າໄປຫຍຸ້ງກັບຊັບສິນຂອງເຂົານະ ໄປຫຍຸ້ງໄປໂພສຂາຍລົດລູກສາວເຂົາເຈົ້ານະ ທີ່ເຂົາເຈົ້າ ທີ່ສັງຄົມເຂົາເຈົ້າຕາໜ້າເຈົ້າຕອນນີ້ນີ້ນະ ເຂົາບໍ່ໄດ້ເວົ້ານະວ່າເຈົ້າຊິເຂົ້າມາເປັນເມຍໃໝ່ເມຍຫຍັງນະ ເຂົາບໍ່ໄດ້ໂຈມຕີຈຸດນັ້ນນະ. ສັງຄົມເຂົາເຈົ້າເວົ້າເລື່ອງທີ່ເຈົ້າເຂົ້າມາວຸ່ນວາຍກັບຊັບສິນ ວຸ່ນວາຍກັບສິ່ງທີ່ເຈົ້າບໍ່ຄວນວຸ່ນ. ສາທຸ ຂໍໂທດເດີພໍ່ແມ່. ຖ້າຫາກວ່າພໍ່ແມ່ສັ່ງສອນລາວບໍ່ໄດ້ ຜົວສັ່ງສອນບໍ່ໄດ້ ກໍໃຫ້ສັງຄົມນີ້ແຫຼະສັ່ງສອນເຈົ້ານະ ເຈົ້າຈະຄ່ອຍຊິໄດ້ຮູ້. ເອື້ອຍໜູນີ້ນະ ຢູ່ມາ 36 37 ປີນີ້ ກໍຖືກສັງຄົມສັ່ງສອນມາຕະຫຼອດ. ອັນໃດຮູ້ສຶກວ່າຕົວເອງເຮັດແລ້ວມັນກະທົບຫຼາຍນະ ກະຜ່ອນຖອຍ ມີການຜ່ອນສັ້ນຜ່ອນຍາວນະ ມັນຖືກແລ້ວ. ໂອ້ຍ ກູຊິອຶ້ງຫຍັງກັບມຶງກ່ອນເນາະ. ໄປເອົາຮູບລູກສາວເຂົາມາຕັ້ງແລ້ວເນາະ. ນົດມາກອກກູນີ້. ຂ້ອຍຂໍເວົ້າແດ່ ຂ້ອຍຢາກເວົ້າ ຂ້ອຍຄັນແຂ້ວ. ໃນຖານະທີ່ຂ້ອຍກະເປັນແມ່ຄົນໜຶ່ງ ແລະມີລູກໃນໄວໄລ່ເລ່ຍກັນຫັ້ນນະ. ຢ່າຄິດວ່າເດັກນ້ອຍບໍ່ຮູ້ຫຍັງ. ຊິເຮັດຫຍັງກໍຕາມແຕ່ ຄວນຈະຄິດຮອດຄວາມຮູ້ສຶກຈິດໃຈຂອງລູກຫັ້ນນະ ກ່ອນໝູ່. ເຈົ້າຊິ ສະພາບຈິດໃຈຂ້ອຍບໍ່ໄຫວ ຂ້ອຍຕ້ອງການຄົນມາຢຽວຢາ ຫຼືວ່າຂ້ອຍຕ້ອງການຈະອະໄລທຳໄມ something ກັບໃຜລະ ຢ່າຟ້າວສາ. ຄິດກ່ອນວ່າລູກເຈົ້າຕ້ອງການໃຫ້ເຈົ້າມີແລ້ວບໍ່? ລາວຫາກະເສຍແມ່ລາວໄປ ເຈົ້າຄິດເບິ່ງເດີ. ສົມມຸດເຈົ້າເສຍແມ່ເຈົ້າໄປ ແມ່ມັນມີຄົນດຽວ ແລ້ວເດັກນ້ອຍອາຍຸສ່ຳນີ້ນະ ເຂົາເຈົ້າຍັງຕ້ອງການແມ່ຢູ່ ເຂົາເຈົ້າຍັງຕ້ອງການແມ່ທີ່ສຸດຫັ້ນນະ ແລ້ວເຂົາເຈົ້າເສຍແມ່ໄປ ແລ້ວຕອນນີ້ພໍ່ກໍໄປມີເມຍໃໝ່. ເປັນຫຍັງເຈົ້າຄືບໍ່ໃຫ້ຄວາມຮັກ ຄວາມດູແລ ຄວາມເອົາໃຈໃສ່ ທຸ່ມເທກັບລູກເຈົ້າຫັ້ນກ່ອນ? ເຈົ້າບໍ່ຮັກລາວຫວາ? ຂ້ອຍຖາມຄຳດຽວເລີຍ ເຈົ້າບໍ່ຮັກລາວຫວາ? ອີ່ຕົນຫວາ? ເຈົ້າວ່າເຈົ້າເສຍເມຍໄປເນາະ ເຈົ້າກໍຍັງຮູ້ສຶກແບບເສຍໃຈອະໄລທຳໄມແລ້ວ ລະລາວເສຍແມ່ໄປ ລາວເສຍໃຈ ລາວສ່ຳໃດເຈົ້າວ່າ? ລະເດັກນ້ອຍສ່ຳນີ້ຕ້ອງມາຮັບເລື່ອງຂະໜາດນີ້ຫັ້ນນະ. ລະຕອນນີ້ລາວເຫຼືອເຈົ້າຄົນດຽວ. ເຈົ້າຄວນຈະເປັນທັງພໍ່ທັງແມ່ໃຫ້ລາວ, ເຈົ້າຄວນຈະເຕີມເຕັມຄວາມອົບອຸ່ນໃຫ້ລາວເຕັມທີ່. ບໍ່ແມ່ນວ່າ ອຸ້ຍ ຂ້ອຍກໍບໍ່ໄຫວ ຂ້ອຍກໍຕ້ອງໄປໂຫຍຫາຄືກັນ, ຂ້ອຍບໍ່ໄຫວ ລະຂ້ອຍຢາກໄດ້ຜູ້ຍິງຄົນໜຶ່ງມານອນຄຽງຂ້າງ ຂ້ອຍຕ້ອງໄປ. ລະລູກເຈົ້າເດ? ບໍ່ໄດ້ຫວາ? ເຈົ້າບໍ່ຄິດຊິແບບວ່າເປັນທັງພໍ່ເປັນທັງແມ່ໃຫ້ລາວແດ່ຫວາ? ຂ້ອຍບໍ່ເຂົ້າໃຈອັນນີ້. ບໍ່ຮັກຫວາ? ເຈົ້າຄວນຈະຄິດຮອດເປັນອັນດັບທຳອິດນະ, ບໍ່ແມ່ນໂຕເອງຊ້ຳນະ, ບໍ່ແມ່ນໂຕເອງຊ້ຳນະ, ບໍ່ແມ່ນວ່າຄວາມຂ້ອຍບໍ່ໄຫວນະ, ຄວາມຮູ້ສຶກຂ້ອຍບໍ່ໄຫວ ມັນດາວ ມັນເຮັດຫຍັງບໍ່ໄດ້, ຂ້ອຍຕ້ອງການຄົນມາດຶງຂ້ອຍຂຶ້ນ. ບໍ່ແມ່ນຊ້ຳນະ, ເຈົ້າຄວນຈະຄິດຮອດເດັກນ້ອຍພຸ້ນນະ, ລູກເຈົ້າພຸ້ນນະ ວ່າລາວໄຫວບໍ່? ລາວຊິຄິດຈັ່ງໃດ? ທາງໃນຈິດໃຈລາວ ຫົວໃຈລາວຊິເຈັບສ່ຳໃດ? ເຈົ້າຄວນຈະຄິດຫາລູກ. ແລ້ວທຸກຢ່າງ ການກະທຳຂອງເຈົ້າທຸກຢ່າງຕອນນີ້ຫັ້ນນະ ຢ່າຄິດວ່າເດັກນ້ອຍບໍ່ຮູ້, ເຂົາເຈົ້າບໍ່ໄດ້ໂງ່. ຂ້ອຍເວົ້າລະ ລູກຂ້ອຍກໍໄລ່ເລ່ຍກັນເນາະ, ລາວຮູ້ໝົດ. ຮ້າຍໜ້ອຍໜຶ່ງ ເວົ້າໜ້ອຍໜຶ່ງນີ້ຮູ້ໝົດ, ຄິດຈົນຈຳ. ເຂົາເຈົ້າບໍ່ເວົ້າອອກມາຊື່ໆ, ຄັນເຮົາບໍ່ລົມນະ ເຂົາເຈົ້າບໍ່ໄດ້ເວົ້າໃດ. ຄັນເຮົາໄປລໍ້ລົມ ລູກເປັນຈັ່ງໃດ ລູກຄິດຈັ່ງໃດ ເຂົາເຈົ້າຈຶ່ງຍອມເວົ້າເດ້. ເຂົາຈຶ່ງເວົ້າອອກມາ ຄວາມເຈັບປວດ ຄວາມຄິດທາງໃນ ຄວາມແບບຖືກໝູ່ເວົ້າໃຫ້ບໍ່ ອີ່ຫຍັງ ເຂົາເຈົ້າຈະເວົ້າອອກມາ. ຄັນເຈົ້າລົມກັບລາວແບບ ຄັນເຈົ້າເປັນພື້ນທີ່ປອດໄພໃຫ້ລາວຫັ້ນນະ ແຕ່ຄັນເຈົ້າບໍ່ເປັນພື້ນທີ່ປອດໄພໃຫ້ລາວ ທຸກຢ່າງມັນຈະຢູ່ໃນໃຈລາວ ຢູ່ໃນຫົວລາວ ມັນຈະເປັນປົມໃຫ້ລາວ. ເຈົ້າເຂົ້າໃຈບໍ່? ເຈົ້າຄວນຈະຮັກລູກເຈົ້າໃຫ້ມັນຫຼາຍກວ່ານີ້. ເຊົາຮັກໂຕເອງຫັ້ນກ່ອນ. ອີ່ຫຍັງກໍຄິດແຕ່ໂຕເອງ ໂອ້ຍ ບໍ່ໄຫວ. ລູກເຈົ້າໄຫວບໍ່? ເຈົ້າຄວນຈະໄປເບິ່ງມັນ. ອັນນີ້ເວົ້າຈາກໃຈເລີຍໄດ໋ ເວົ້າຈາກຄວາມເປັນແມ່ໄດ໋. ບໍ່ແມ່ນວ່າເປັນແມ່ແລ້ວເວົ້າໄດ້ ເປັນແມ່ ບາງທີເປັນພໍ່ ເຂົາເຈົ້າວອນເດ້. ບໍ່ ຜົວຂ້ອຍກໍບໍ່ໄດ້ເປັນຈັ່ງຊັ້ນ. ຂ້ອຍຖາມລາວແລ້ວວ່າ ເຈົ້າເປັນຈັ່ງຊັ້ນບໍ່? ບໍ່ໄດ້ເປັນໃດ໋. ທຸກຄົນນະ ເຫັນລູກສຳຄັນທີໜຶ່ງ, ເມຍນີ້ຍັງບໍ່ໄດ້ສຳຄັນເທົ່າລູກ. ແຕ່ວ່າເຈົ້າຄືເຫັນໂຕເອງສຳຄັນກວ່າໝູ່ຫວາ? ແນວນີ້ມັນເຫັນແກ່ໂຕໃດ໋. ບໍ່ແມ່ນເລີຍ, ຂ້ອຍກໍຍອມ, ຂ້ອຍຂໍບອກເຈົ້າເລີຍ, ຂ້ອຍຍອມເຈົ້າ. ບໍ່ມີຄວາມແບບແມ່ນເລີຍຫັ້ນນະ. ເມຍເຈົ້າກໍປົກປ້ອງບໍ່ໄດ້, ລູກເຈົ້າກໍບໍ່ສົນໃຈ, ເອົາແຕ່ໂຕເອງຫັ້ນຫວາ? ທ່ຽວແຕ່ໂຕເອງລະແລ້ວຊີ້ຫວາ? ໂອ້ ນາຍ. ຜູ້ຊາຍ 90% ມັກຜູ້ຍິງກະແດະ. ເປັນຫຍັງຂ້ອຍຈຶ່ງເວົ້າຄຳນີ້ພວກເຈົ້າ? ລອງໄປທົບທວນຕົວເອງເບິ່ງເດີ. ຜູ້ທັງຫຼາຍເນາະ ຜູ້ໃດມີຫຳລອງມາທົບທວນຕົວເອງວ່າແມ່ນແທ້ບໍ່. ເຂົາມັກຜູ້ຍິງກະແດະ ມັກຜູ້ຍິງສະດິດສະດິງ ມັນເຂົ້າເຖິງໄດ້ງ່າຍ ເວົ້າງ່າຍໆຊະເນາະ ມັນຄືເຮົາເຂົ້າເຖິງໄດ້ງ່າຍ ມັນມີອັນດຶງດູດກັນແລະກັນ ເຂົ້າໃຈບໍ່? ພວກຜູ້ຊາຍເນຍ ເວົ້າງ່າຍໆເນາະ ສັນຊາດຕະຍານຂອງເຂົາເກີດມາເພື່ອສືບພັນ ເວລາທີ່ຜູ້ຍິງທຳໂຕສະດິດສະດິງຫາເຂົາ ແລ້ວເຂົາຕັ້ງໂກໂດ ເວົ້າງ່າຍໆ ເຂົາຢາກຕັ້ງໂກໂດໂລດ ແລ້ວເຂົາຢາກເຂົ້າຫາໂລດ ເພາະເຂົາຮູ້ວ່າເຈົ້າເຂົ້າຫາໄດ້ງ່າຍເນາະ. ມັນຈະມີຮໍໂມນ ສັນຊາດຕະຍານເນາະ ເວລາທີ່ເຮົາໃຊ້ຄຳເວົ້າ ຄຳວ່າ ເຮົາຊິອ້ອຍ ເຮົາຊິເວົ້າ ຜູ້ຍິງຮູ້ດີຢູ່ແກ່ໃຈວ່າເຈົ້າເປັນຄົນກະແດະ ຫຼືເຈົ້າເປັນຄົນສະດິດສະດິງບໍ່ເນາະ. ເຈົ້າດຶງດູດເຂົາເຈົ້າເຂົ້າມາ ບໍ່ແມ່ນເຂົາຈະເຂົ້າມາຫາເຈົ້າເນາະ. ເຈົ້າເປັນໃຊ້ຄຳເວົ້າຫຼໍ່ແຫຼມ ໃຊ້ຄຳເວົ້າກະດົງກະແດະໃສ່ເຂົານະ. ເວລາຜູ້ຊາຍເຂົາຫັນໄປປຶບລະ ແມ່ນລາວນີ້ນະ ຕຶ້ງໆໆໄປໜ້ອຍໜຶ່ງເນາະ. ແລ້ວພວກເຈົ້າຜູ້ໃດທີ່ເປັນຄົນ ຜູ້ຍິງໃດຜູ້ໃດເປັນຄົນກະດົງກະແດະໜ້ອຍໜຶ່ງນີ້ ມັກຈະດຶງດູດຜົວເຂົາ ແຟນເຂົາ ເຂົ້າມາຫາເນາະ. ຄວາມເຈົ້າຊູ້ຂອງຜູ້ຊາຍມັນຈະອອກມາ. ຄົນບໍ່ປາກກະເຈົ້າຊູ້ຕາມບໍ່ປາກ ຫ້າດ້ອຍມັນຫັ້ນ ອີ່ຫຼີ. ແລ້ວເຮົານີ້ເປັນເມຍ ເຮົາຄິດວ່າຜົວເຮົາບໍ່ປາກ ຜົວເຮົາບໍ່ສົນດອກ. ພວກເຈົ້າ ຮໍໂມນເຂົາເຈົ້າດຶງດູດກັນເຂົ້າຫາກັນເນາະ ຄວາມກະດົງກະແດະເຂົ້າຫາກັນອັດຕະໂນມັດນະ. ເພາະຄິດວ່າ ເວົ້າງ່າຍໆວ່າ ເວລາທີ່ຜູ້ຍິງເປັນຄົນສະດິດສະດິງເຂົ້າຫາໃຜນະ ລະຜູ້ຊາຍມັນຈະແບບຕອບສະໜອງແບບໄວວາ ມັນງ່າຍດີ. ລົບເມຍກະລົບງ່າຍ ລົບແຟນກະລົບງ່າຍນະ ຕາຍສາຍຕາຈ້ອງຫາກັນ ຮູ້ເລີຍວ່າມຶງຄິດຫຍັງຢູ່ ກູຄິດຫຍັງຢູ່ເນາະ. ພວກເຈົ້າສັງເກດໂລດ ຜູ້ໃດເປັນຜູ້ຊາຍເນາະ ເອົາຄຳເວົ້າຂ້ອຍໄປພິຈາລະນາຕົວເອງເບິ່ງ ຊິປະຕິເສດປາກ ປະຕິເສດໄດ້ ແຕ່ຢ່າປະຕິເສດແນວຄິດກັບຈິດໃຈຕົວເອງ ແນ່ນອນ 100% ເນາະ. ສັນຊາດຕະຍານຜູ້ຊາຍມັນເປັນແນວນີ້. ເພາະສະນັ້ນ ໄດ້ຜົວປາກ ມັນກໍເວົ້າຫຳຂຽວໄປຕາມປາກ. ຖ້າຜູ້ໃດບໍ່ປາກ ມັນກໍມິດໆຢູ່ ແຕ່ຈິດໃຈມັນຄິດເລິກ. ຄືອີນີ້ເນາະ ສົ່ງສາຍຕາໃຫ້ມັນເທື່ອທີໜຶ່ງ ມັນຄິດ ມັນຮູ້ແລ້ວ. ເທື່ອທີສອງ ຄຳເວົ້າ ເທື່ອທີສາມ ມີແນ່ນອນ. ຜູ້ຍິງນີ້ນະ ຮ້ອຍເລ່ມັນຢາ ຄັນມັນໄດ້ອ້ອຍໃຜ ມັນຢາກໄດ້ໃຜ ມັນໄດ້ແນ່ນອນເນາະ. ໂດຍສະເພາະພວກທີ່ກະແດະ ພວກທີ່ກະແດະ ພວກທີ່ສະດິງ ສະດິດສະດິງ ມັກ ພ້ອມນະ ຂ້ອຍພ້ອມປະທະ ຂ້ອຍພ້ອມທີ່ຈະລົບເມຍໄປຫາເຈົ້າ. ພວກນີ້ດຶງດູດຜົວເຂົາ 100 ລ້ານເປີເຊັນເນາະ. ລອງໄປຄິດເບິ່ງເດີວ່າຕົວເອງເປັນຄົນແບບນັ້ນບໍ່. ຜູ້ຍິງຖ້າເປັນກະປ່ຽນກະແປງເນາະ ໃຊ້ຄຳເວົ້າຄຳຈາທີ່ບໍ່ຕ້ອງໃຫ້ມັນຫຼໍ່ແຫຼມຜູ້ຊາຍເກີນໄປ ຫຼື ນອກຈາກເຈົ້າຈົງໃຈເນາະ. ຖ້າຄິດວ່າຕົວເອງເປັນຄົນແນວນີ້ກະດອບໆລົງເນາະ. ຜູ້ຊາຍນີ້ນະ ງະຂາມັນເຮັດໂລດໄດ໋ລະ ເນາະ. ເຈົ້າງະໃຫ້ມັນ ມັນເຮັດໂລດ ມັນຄຳບໍ່ຖ້າຄຳເນາະ. ບໍ່ແມ່ນວ່າຄຳບໍ່ມີຫາງເຮັດໂລດ ໂອ້ຍ ມີຫາງມັນກະເຮັດຄັນງ່າຍມັນ ເພາະວ່າມັນສັນຊາດຕະຍານຂອງຂະເຈົ້າເນາະ. ຂະເຈົ້າເກີດມາເພື່ອສືບພັນ ຂະເຈົ້າ ເວລາທີ່ຂະເຈົ້າຈຸດກະໂດແຂງ ຂະເຈົ້າຈະຄວບຄຸມອາລົມບໍ່ໄດ້ ຮໍໂມນມັນຈະຕີພູບພາບພູບພາບ ເຂົ້າໃຈບໍ່? ເຂົາເກີດມາເພື່ອຜະສົມພັນນະ ມະນຸດສ້າງເຮົາຂຶ້ນມາແບບນີ້ເນາະ. ຜູ້ໃດທີ່ເປັນຢູ່ ກະເກັບ ບໍ່ຕ້ອງມາບອກຂ້ອຍກະໄດ້ເນາະ ເກັບໄວ້ໃນໃຈວ່າແມ່ນແທ້ບໍ່. ເພາະສະນັ້ນ ເບົາໆແນວຄິດຕົວເອງລົງເນາະ ສ້າງສິນນະ ສິນຫຍັງກໍເອີ້ນວ່າ ຈັນຍາບັນສິນນະທຳໃນໂຕໃຈໃຫ້ຫຼາຍໆເນາະ. ເພາະເຫັນບໍ່ ເກີດບັນຫາມາແນວນີ້ແລ້ວຫັ້ນນະ ຮັບດຣາມາໄດ້ບໍ່ເນາະ. ເອົາ ກໍຝາກນ້ຳຍຳນີ້ເດ້ ເວົ້າຫຼາຍລະ ຜູ້ໃດວ່າແມ່ນບໍ່ແມ່ນກະກັບໄປຄິດເອງເນາະ. ອັນນີ້ເນາະ ອັນນີ້ຂ້ອຍເວົ້າ 90 ເປີເຊັນເນາະ ໃຜຊິເປັນກໍເປັນ ບໍ່ເປັນລະກໍແລ້ວ ຜູ້ໃດຢູ່ໃນຈັກເປີເຊັນ. ໂອເຄ ອັນນີ້ຝາກນ້ຳຍຳສະຫຼັດດີເລີດ ນ້ຳຍຳຍໍດີເລີດເນາະ ມີຂາຍເນາະ ທົ່ວປະເທດ ຈັດສົ່ງທົ່ວປະເທດ ທັກຫາໄດ້ 59,000 ກີບ ກິນໄດ້ສາມຄົນ. ອັນນີ້ກໍ 49,000 ກີບ ກິນໄດ້ສາມຄົນເນາະ. ຢູ່ໂຊກທະວີກໍມີຂາຍແດ່ເດີພວກເຈົ້າ ບາງເທື່ອອາດຈະຂາດເນາະ ເພາະວ່າຂ້ອຍຄາຈັດງານລ້ຽງງານດອງຢູ່ເນາະ ເຮັດງານຮ້ານງານລ້ຽງງານດອງມາ 14 ປີ ເພື່ອມາຂາຍນ້ຳຍຳນີ້ ເຫັນບໍ່? ໄດ້ສູດມາແລ້ວ ຝາກອຸດໜູນແດ່ເດີ.